ເອົ້າ ອັນນີ້ແມ່ນບໍ່ພີ່ນ້ອງ? ອັນນີ້ແມ່ນຂອງໄທບໍ່ເນາະ? ອັນນີ້ເປັນພວກໂອອິຊິເນາະ. ຂະໜົມນີ້ແມ່ນຂອງໄທບໍ່ພີ່ນ້ອງ? ນີ້ ແມ່ນບໍ່ນີ້? ຂະໜົມແມ່ນຂອງໄທບໍ່ເນາະ? ເປັນຂອງໄທເບິດເລີຍນີ້ເນາະ. ຂອງໄທແນ່ນອນນະພີ່ນ້ອງເນາະ. ມາມ່ານີ້ເປັນຂອງໄທແນ່ນອນເນາະ. ສິນຄ້ານີ້ເປັນຂອງໄທເບິດເລີຍພີ່ນ້ອງເອີຍ. ນີ້ ຂອງໄທເບິດ. ພວກເຄື່ອງດື່ມທີ່ລາວແຊ່ ເຫັນບໍ່ພີ່ນ້ອງ? ເປັນຂອງໄທເບິດເດ້. ເຫັນບໍ່? ພວກກາຟອກກາແຟເບີດີ້ເນາະ ພວກນົມນີ້ ເປັນໃນຕູ້ນີ້ອາດຊິເປັນຂອງໄທເບິດເລີຍກໍໄດ້ເນາະພີ່ນ້ອງເນາະ. ນີ້ ພີ່ນ້ອງເບິ່ງນຳກັນ ໜ້າຈະເປັນຂອງໄທເບິດເນາະ. ຂະໜົມແມ່ນບໍ່? ຂະໜົມນີ້ເປັນຂອງໄທແມ່ນບໍ່ພີ່ນ້ອງ? ນີ້ເນາະ ເປັນຂອງໄທເບິດເລີຍນີ້ເນາະ. ນີ້ລາຄາຫໍ່ລະ 5 ບາດພີ່ນ້ອງ. ສ່ຳໄທບໍ່? ທາງໄທຂາຍຫໍ່ລະ 5 ບໍ່? ອັນນີ້ເພິ່ນຂາຍຫໍ່ລະ 5 ບາດເດ້. ຂາຍຫໍ່ລະ 5 ບາດເນາະ. ດຽວເຮົາຄິດເປັນເງິນບາດນະພີ່ນ້ອງເນາະ. ແລ້ວກະ 395 ບາດ. ໃສ່ເປັນເງິນບາດ ທອນເປັນເງິນບາດນະພີ່ນ້ອງເນາະ. ແລ້ວກະໃສ່ສິນຄ້າຂອງໄທນະພີ່ນ້ອງເນາະ ເພາະວ່າຮ້ານຄ້າໃນຊາຍແດນຂອງເຮົາ. ໂອເຄພີ່ນ້ອງເອີຍ ນີ້ເຫັນບໍ່? ເງິນບາດໃຊ້ໄດ້ປົກກະຕິເລີຍເນາະ. ຫຼຽນບາດ ຫຼຽນ 10 ໃຊ້ໄດ້ເບິດເນາະ. ສະບາຍດີພໍ່ແມ່ພີ່ນ້ອງທຸກໆຄົນເນາະ. ມື້ນີ້ບ່າວກ້ອງຢູ່ຮ້ານຄ້າພີ່ນ້ອງເອີຍ ຢູ່ຮ້ານຄ້າເນາະ ວ່າຊິພາມາເບິ່ງເນາະ ແນວຢູ່ແນວກິນ ແລ້ວກະເກືອບໍ່ໂລກ ເອົາສອງຫໍ່. ໂອ້ ຕາມກັນນະບໍ່? ໂອ້ຍ ແລ້ວກໍມາເບິ່ງພວກອັນຂອງຢູ່ຂອງກິນ. ດຽວມາເບິ່ງໂລໂກ້ ເພິ່ນວ່າໃຫ້ເບິ່ງໂລໂກ້ນີ້ ເພິ່ນວ່າເນາະ. ເອົ້າ ອັນນີ້ແມ່ນບໍ່ພີ່ນ້ອງ? ອັນນີ້ແມ່ນຂອງໄທບໍ່ເນາະ? ອັນນີ້ເປັນພວກໂອອິຊິເນາະ. ໂອອິຊິ ເພິ່ນບອກຊ້າໆແດ່ ເພິ່ນວ່າ. ອັນນີ້ຂອງຢູ່ຂອງກິນ ແໜມ ໜ້າກໍຈະມາຈາກໄທພີ່ນ້ອງ ຈາກອຳເພີເຂມະລາດເນາະ. ນີ້ແຫຼະ ໄປຊ້າໆແດ່ ເພິ່ນວ່າເນາະ. ດຽວພາຣີວິວເບິ່ງເນາະ. ອັນນີ້ຂະໜົມນະ ຂະໜົມນີ້ແມ່ນຂອງໄທບໍ່ພີ່ນ້ອງ? ນີ້ ແມ່ນບໍ່ນີ້? ຂະໜົມແມ່ນຂອງໄທບໍ່ເນາະ? ເປັນຂອງໄທເບິດເລີຍນີ້ເນາະ. ນີ້ແຫຼະ ເປັນຂະໜົມນີ້ເປັນຂອງໄທພີ່ນ້ອງ. ນີ້ເຫັນບໍ່? ຂະໜົມກຽບກຸ້ງຂອງໄທບໍ່ພີ່ນ້ອງ? ຫໍ່ລະ 20 ບາດບໍ່? ຫໍ່ລະ 10 20 ບາດເນາະພີ່ນ້ອງເນາະ. ແລ້ວກໍມາມ່າ ຫຼັກໆເລີຍນະ ມາມ່ານີ້ເປັນຂອງໄທແນ່ນອນນະພີ່ນ້ອງເນາະ. ມາມ່ານີ້ເປັນຂອງໄທແນ່ນອນເນາະ. ສິນຄ້ານີ້ເປັນຂອງໄທເບິດເລີຍພີ່ນ້ອງເອີຍ. ນີ້ ຂອງໄທເບິດ. ນີ້ ພວກນ້ຳໂອອິຊິນີ້ ພວກມາມ່າ ມາມ່າເປັນກ່ອງເນາະພີ່ນ້ອງເນາະ ເປັນຂອງໄທເບິດເນາະ. ແລ້ວກະມາເບິ່ງອັນນີ້ອີກ ບາດນີ້ ທາງເຄື່ອງດື່ມເນາະ ນ້ຳ ພວກນ້ຳເປັນຂອງໄທບໍ່ພີ່ນ້ອງ? ນີ້ ຂອງໄທບໍ່? ຂ້າງລ່າງເປັນຂອງໄທບໍ່ພີ່ນ້ອງ? ນີ້ເນາະ ພວກ M100 M100 ນີ້ມາຈາກບ້ານເຮົາເນາະ ແຕ່ວ່າເປັນໂລໂກ້ບ້ານເຮົາເນາະພີ່ນ້ອງເນາະ. ອັນນີ້ເຄື່ອງດື່ມບ້ານເຮົານີ້ພີ່ນ້ອງ ເຄື່ອງດື່ມບ້ານເຮົາເດີ. ພວກນົມ ແມ່ນບໍ່? ນົມເປັນຂອງໄທເດ້ພີ່ນ້ອງ ຄາລາບາວເນາະ ຄາລາບາວນີ້ເປັນຂອງໄທ. ແລ້ວກະພວກເຄື່ອງດື່ມທີ່ລາວແຊ່ ເຫັນບໍ່ພີ່ນ້ອງ? ເປັນຂອງໄທເບິດເດ້ ເຫັນບໍ່? ພວກກາຟອກກາແຟເບີດີ້ເນາະ ພວກນົມນີ້ ເປັນໃນຕູ້ນີ້ອາດຊິເປັນຂອງໄທເບິດເລີຍກໍໄດ້ເນາະພີ່ນ້ອງເນາະ. ນີ້ ພີ່ນ້ອງເບິ່ງນຳກັນ ໜ້າຈະເປັນຂອງໄທເບິດເນາະ. ນີ້ແຫຼະເນາະ ເພິ່ນບອກເບິ່ງໃກ້ໆແດ່ ເພິ່ນວ່າເບິ່ງໂລໂກ້ ເບິ່ງອີ່ຫຍັງມັນແດ່. ນີ້ພີ່ນ້ອງເອີຍ ໂອອິຊິເນາະ ແຟນຕາເນາະ. ໂອ້ຍ ຂໍຖ່າຍເລີຍເດີພີ່ນ້ອງ ຂະໜົມເນາະ ເລ່ເລີນີ້ ມາໝອກມາມ່ານີ້ພີ່ນ້ອງ ເປັນຂອງໄທເບິດເລີຍ. ຂະໜົມແມ່ນບໍ່? ຂະໜົມນີ້ເປັນຂອງໄທແມ່ນບໍ່ພີ່ນ້ອງ? ນີ້ເນາະ ເປັນຂອງໄທເບິດເລີຍນີ້ເນາະ. ນີ້ເຂົ້າຂະໜົມກຽບ ກຽບຫຼອດ ກຽບມຸກ ນີ້ກຽບໝຶກ ກຽບຫຍັງນີ້ເນາະພີ່ນ້ອງເນາະ ເປັນຂອງໄທເບິດນີ້. ນີ້ລາຄາຫໍ່ລະ 5 ບາດພີ່ນ້ອງ. ສ່ຳໄທບໍ່? ທາງໄທຂາຍຫໍ່ລະ 5 ບໍ່? ອັນນີ້ເພິ່ນຂາຍຫໍ່ລະ 5 ບາດເດ້. ຂາຍຫໍ່ລະ 5 ບາດເນາະ. ອັນນີ້ເປັນຂອງລາວເຮົາ ອັນນີ້ເປັນຂອງລາວ ອັນນີ້ເປັນຂອງໄທນະພີ່ນ້ອງເນາະ ຂອງໄທ. ເຫັນບໍ່ນີ້? ອັນນີ້ດັງ ດັງທົ່ວປະເທດເລີຍນີ້ ໄປຕ່າງປະເທດເລີຍນີ້ ປາລ້າ ນີ້ປາລ້າແມ່ອັນຫຍັງນີ້ ແມ່ບຸນ ແມ່ບຸນລ້ຳນີ້ພີ່ນ້ອງ ໄປຮອດຕ່າງປະເທດພຸ້ນແຫຼະເນາະພີ່ນ້ອງເນາະ. ອັນນີ້ຂອງລາວເຮົານີ້ ອັນນີ້ຄືຂອງລາວນີ້ ເຫັນບໍ່ພີ່ນ້ອງ? ບ່າວກ້ອງຣີວິວໃຫ້ເບິ່ງເນາະພີ່ນ້ອງເນາະ. ອັນນີ້ເປັນຂອງລາວເຮົາເນາະ ຂອງລາວເຮົານີ້ ຂອງລາວເຮົາເບິດເລີຍພີ່ນ້ອງເອີຍ ແມ່ນຂອງໄທເຮົາເບິດເລີຍ. ເປັນຂະໜົມໄທເບິດເລີຍພີ່ນ້ອງເອີຍ ນີ້ເນາະ ຂະໜົມໄທເບິດເລີຍເນາະ. ນີ້ ເອົາ ໄປເບິ່ງວ່າລາຄາສິນຄ້າເຮົາຊື້ມື້ນີ້ເປັນເງິນບາດຈັກບາດເນາະພີ່ນ້ອງເນາະ. ດຽວເຮົາຄິດເປັນເງິນບາດເນາະພີ່ນ້ອງເນາະ ແລ້ວກະ 395 ບາດ ໃສ່ເປັນເງິນບາດ ທອນເປັນເງິນບາດເນາະພີ່ນ້ອງເນາະ ແລ້ວກະໃສ່ສິນຄ້າຂອງໄທເນາະພີ່ນ້ອງເນາະ ເພາະວ່າຮ້ານຄ້າໃນຊາຍແດນຂອງເຮົາ. ໂອເຄພີ່ນ້ອງເອີຍ ນີ້ເຫັນບໍ່ ເງິນບາດໃຊ້ໄດ້ປົກກະຕິເລີຍເນາະ ຫຼຽນບາດ ຫຼຽນ 10 ໃຊ້ໄດ້ເບິດເນາະ. ເອົາ ສິນຄ້າເປັນສິນຄ້າອັນລາວ ສິນຄ້າໄທປະສົມກັນເດີພີ່ນ້ອງເດີ ຢູ່ບ້ານບ່າວກ້ອງເນາະ. ນີ້ ປຶບ ເອົາ ໃນມື້ນີ້ພີ່ນ້ອງ ຮ້ານຄ້າເພິ່ນຮັບທັງເງິນກີບເງິນບາດ ຮັບເບິດເລີຍເນາະ. ເອົາ ນີ້ເນາະ ເຂດໃນໝູ່ບ້ານ. ເອົາ ເດ້ ເພິ່ນມາຊື້ຂອງ. ເອົາ ພີ່ນ້ອງ ໄປເມືອບັດນີ້ ເມືອເບິ່ງສະຫຼຸບເນາະ ສິນຄ້າມື້ນີ້. ເອົາເນາະພີ່ນ້ອງເນາະ ເຮົາກະໄປພິສູດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງແລ້ວວ່າໃນເຂດຊາຍແດນເຮົານີ້ເນາະ ໃນລາວເຮົານີ້ ໃນໝູ່ບ້ານບ່າວກ້ອງນີ້ເນາະ ເພິ່ນໃຊ້ເປັນເງິນບາດເນາະ ເງິນກີບກໍໄດ້ ເງິນກີບກໍຮັບ ເງິນບາດກໍຮັບເນາະ ແລະເງິນບາດກໍຄືມີສິດທິພິເສດເນາະພີ່ນ້ອງ ກໍຄືຫຼຽນກໍໃຊ້ໄດ້ເນາະ ຫຼຽນກໍໃຊ້ໄດ້ເດ້ພີ່ນ້ອງເອີຍ ຫຼຽນກໍໃຊ້ໄດ້ປົກກະຕິເລີຍເນາະ. ປົກກະຕິຖ້າເຮົາເຂົ້າໃນເມືອງ ຄືວ່າຫຼຽນໃຊ້ບໍ່ໄດ້ ໃຊ້ໄດ້ແຕ່ເປັນແບັງເນາະພີ່ນ້ອງເນາະ ເປັນແບັງ 100 ແບັງ 20 ແບັງ 50 ຄືວ່າໃຊ້ໄດ້ປົກກະຕິເລີຍເນາະພີ່ນ້ອງເນາະ ແຕ່ກະໄລ່ຕາມເລດທີ່ຮ້ານຄ້າເຂົາຕັ້ງ ແລ້ວກະຖ້າວ່າແບັງໃຫຍ່ເຂົາກະຕັ້ງເປັນເລດຕາມທ້ອງຕະຫຼາດເນາະພີ່ນ້ອງເນາະ. ນີ້ແຫຼະເນາະ ໃນໝູ່ບ້ານບ່າວກ້ອງກໍໃຊ້ປົກກະຕິເລີຍພີ່ນ້ອງເອີຍ ຊື້ບາດທອນບາດ ຊື້ກີບທອນກີບກໍໄດ້ ຫຼືວ່າຊື້ກີບຢາກໄດ້ບາດລະ ຫຼືວ່າຊື້ບາດຢາກໄດ້ກີບ ຄືວ່າໄດ້ເບິດເລີຍເນາະພີ່ນ້ອງເນາະ. ຄືວ່າເປັນປົກກະຕິໃນເຂດບ່າວກ້ອງເນາະ ແລ້ວກະເຂດຕາມຊາຍແດນນີ້ ຄືວ່າໃຊ້ຕາມປົກກະຕິເລີຍພີ່ນ້ອງ ຄືວ່າເຂົາໃຊ້ເງິນບາດປົກກະຕິເລີຍເນາະ ແຕ່ວ່າເຮົາອອກໄປໃນເມືອງກໍອີກຢ່າງໜຶ່ງເດີພີ່ນ້ອງເດີ. ເຂົ້າໃຈກັນເນາະພີ່ນ້ອງເນາະ ແລ້ວກະບ່າວກ້ອງກະເຮັດຕາມຄຳທີ່ພໍ່ແມ່ພີ່ນ້ອງເພິ່ນສັ່ງມາເນາະ ຄືທາງໄທເພິ່ນສັ່ງມາບອກວ່າຖ່າຍໂລໂກ້ໃຫ້ເບິ່ງແດ່ບ່າວກ້ອງ ບ່າວກ້ອງຖ່າຍໄວໂພດ ມັນບໍ່ເຫັນເພິ່ນວ່າເນາະ ບ່າວກ້ອງກໍໄປຖ່າຍໃຫ້ພີ່ນ້ອງໄດ້ເບິ່ງ ແລ້ວກະຊີ້ແຈງໃຫ້ພໍ່ແມ່ພີ່ນ້ອງໃນມຸມມອງທີ່ເປັນຄວາມຈິງເນາະພີ່ນ້ອງເນາະ. ບ່າວກ້ອງກໍໄດ້ຖ່າຍທອດໃຫ້ພີ່ນ້ອງໄດ້ເບິ່ງນຳກັນແຫຼະເນາະ ເພາະວ່າເຮົາກໍຢາກໃຫ້ພີ່ນ້ອງຝັ່ງໄທເບິ່ງຫຼາຍໆມຸມໃນໝູ່ບ້ານເຮົາ ແລ້ວກະໃນປະເທດເຮົາ ການເປັນຢູ່ຕ່າງໆນານາ ການໃຊ້ຊີວິດຕ່າງໆນານາ ເປັນແນວໃດແດ່ເນາະ ເຮົາກະຖ່າຍທອດໃຫ້ພີ່ນ້ອງໄດ້ເບິ່ງ ເພາະວ່າຫຼາຍໆຄົນນະ ເພິ່ນຍັງບໍ່ເຂົ້າໃຈ ແລ້ວກະເພິ່ນຍັງບໍ່ຮູ້ວ່າ ບາງຄົນຍັງບໍ່ຮູ້ນະພີ່ນ້ອງ ຍັງມີຄົນເພິ່ນບໍ່ຮູ້ໃດ ບາງຄົນຍັງວ່າ ວ່າປະເທດລາວນີ້ໃຊ້ເງິນກີບເບິດບໍ່ນີ້ ບໍ່ແມ່ນເນາະພີ່ນ້ອງເນາະ ໃຊ້ເປັນບາງເຂດເນາະ ບາງເຂດນະໃຊ້ເປັນເງິນໄທເປັນບາງເຂດພີ່ນ້ອງ ຄືບ່າວກ້ອງນີ້ໃຊ້ເປັນເງິນໄທບາງເຂດເນາະ ເຂດຊາຍແດນນີ້ໃຊ້ເປັນເງິນໄທ ເງິນກີບກໍຮັບ ເງິນບາດກໍຮັບ ຮັບເບິດເລີຍເນາະ ເພາະວ່າເປັນອັນບ້ານການຄ້າກໍວ່າໄດ້ເນາະ ເພາະວ່າການຄ້າໄທລາວເນາະພີ່ນ້ອງເນາະ ຂ້າມໄປໄທໄປລາວນີ້ໄດ້ປົກກະຕິເລີຍເນາະພີ່ນ້ອງເນາະ. ເພາະວ່າໄປມາຫາສູ່ກັນກໍຄືພໍ່ແມ່ພີ່ນ້ອງຝັ່ງໄທກໍຄືພີ່ນ້ອງຮູ້ຈັກຫັ້ນແຫຼະ ເປັນພີ່ນ້ອງດຽວກັນເນາະພີ່ນ້ອງເນາະ ຮູ້ຈັກກັນແບບປົກກະຕິເລີຍເນາະ ໄປມາຫາສູ່ກັນ ພາສາປາກເວົ້າກະປົກກະຕິ ວັດທະນະທຳກະປົກກະຕິອັນດຽວກັນເລີຍເນາະພີ່ນ້ອງເນາະ. ເພາະວ່າລາວກັບໄທກະຄືພີ່ນ້ອງຮູ້ຫັ້ນແຫຼະ ມາຈາກບ່ອນດຽວກັນເນາະ ເຊື້ອຊາດດຽວກັນເນາະ ຕ່າງແຄ່ສັນຊາດເນາະ ແລ້ວກະນ້ຳຂອງກັ້ນນີ້ແຫຼະພີ່ນ້ອງເອີຍເນາະ. ມັນບໍ່ໄດ້ມີຫຍັງຫຼາຍບ້ານເຮົາພີ່ນ້ອງເອີຍ ພີ່ນ້ອງຄົງຊິເຂົ້າໃຈກັນ ໃຊ້ຊີວິດໃນບ້ານໃນເມືອງເຮົາເນາະ. ນີ້ແຫຼະພີ່ນ້ອງ ບ່າວກ້ອງກະຊິມີແຕ່ຖ່າຍທອດຄວາມເປັນຈິງໃຫ້ພວກພີ່ນ້ອງຟັງ ແລ້ວກະຊິໃນມຸມມອງບ່າວກ້ອງເນາະພີ່ນ້ອງເນາະ ແລ້ວກະມຸມມອງພໍ່ແມ່ພີ່ນ້ອງ ທີ່ພີ່ນ້ອງເຫັນວ່າມັນບໍ່ຖືກບໍ່ຄວນເນາະ ແນະນຳບ່າວກ້ອງເຂົ້າມາໄດ້ເນາະພີ່ນ້ອງເນາະ. ບາງທີເຮົາອາດຊິບໍ່ຮູ້ ຫຼືຈະຂັດແຍ່ງກັບຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງເນາະ ເຮົາກະບໍ່ຢາກໄປກ້າວກ່າຍໃນຈຸດໆນັ້ນເດີພີ່ນ້ອງເດີ. ພີ່ນ້ອງຝັ່ງໄທເພິ່ນຄົງຊິເຂົ້າໃຈບ່າວກ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ ບ່າວກ້ອງນີ້ໄດ້ຊື້ອັນມາພີ່ນ້ອງເອີຍ ຊື້ເກືອ ຊື້ຜົງຊູລົດມາ ຊິຣີວິວໃຫ້ພີ່ນ້ອງເບິ່ງວ່າລາຄາຈັກບາດນະພີ່ນ້ອງເນາະ. ບ່າວກ້ອງໄດ້ໄປຊື້ອັນນີ້ພີ່ນ້ອງເອີຍ ຊື້ໄຂ່ເນາະ ໄຂ່ນີ້ໜ່ວຍລະ 5 ພີ່ນ້ອງເອີຍ ໄຂ່ໜ່ວຍລະ 5. ບໍ່ຮູ້ວ່າຖືກຫຼືແພງເນາະ ກະປະມານນີ້ເນາະພີ່ນ້ອງເນາະ. ແລ້ວກະມີໝາກພິກ ໝາກພິກນີ້ຖົງລະ 20 ບາດເນາະ ຖົງລະ 20 ບາດ. ເດັດຂວັນເດ້ພີ່ນ້ອງ ເດັດກິ່ງ ເດັດອັນງາມເນາະເດ້ເນາະ ເດັດອັນມັນອອກແລ້ວ 20 ບາດພີ່ນ້ອງ. ແລ້ວກະຜົງຊູລົດເນາະ ຜົງຊູລົດ ອາຍິໂມໂຕະນີ້ ຖົ່ວແດງ ຕາຖົ່ວແດງພີ່ນ້ອງ ອັນນີ້ 35 ບາດເນາະ ຢູ່ບ້ານນີ້ ແຕ່ເຂົາຂຽນ 32 ບາດເນາະ ໃນຖົງນີ້ນະ ເປັນຂອງໄທເນາະພີ່ນ້ອງເນາະ ເປັນຂອງໄທ 100% ເລີຍເດີ. ນີ້ເຫັນບໍ່ພີ່ນ້ອງ ນີ້ເນາະ ສະຫຼາກມື້ວັນທີເນາະ ຜະລິດເຂົາເຈົ້າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເປັນຂອງໄທ 100% ເນາະພີ່ນ້ອງເນາະ. ແຕ່ວ່າເກືອ ບັດນີ້ເບິ່ງເກືອເດີ ບ່າວກ້ອງຊື້ເກືອມານຳເນາະ. ເກືອນີ້ເປັນຂອງ ໂອ້ຍ ອ້າວ ເກືອເປັນຂອງລາວເດີພີ່ນ້ອງເດີ. ເກືອເປັນຂອງລາວເດີ ເກືອເປັນເກືອຂອງລາວເນາະ. ສະໜັບສະໜູນເນາະພີ່ນ້ອງເນາະ. ເກືອນີ້ເປັນຂອງລາວເດີພີ່ນ້ອງເດີ. ເກືອນີ້ເປັນຂອງອັນ ເກືອໄອໂອດິນເນາະ ຢູ່ບ້ານແກ້ງກອກພີ່ນ້ອງເອີຍ. ກາຕາໄຊເນາະ ກາໄຊນີ້ ເປັນຂອງລາວເຮົາ ເປັນຂອງລາວເຮົາ 100% ເນາະພີ່ນ້ອງເນາະ. ດຽວບ່າວກ້ອງຈະລອງອ່ານໃຫ້ພີ່ນ້ອງໄດ້ຟັງນຳກັນເນາະ. ນີ້ ປ້ອງກັນອີ່ຫຍັງນີ້ ຂໍ້ໜຽງ ຫຼື ຂໍ້ອີ່ຫຍັງພີ່ນ້ອງ ໂອ້ຍ ອ່ານຍາກ ຂໍ້ອ່ອນ ຂໍ້ເພຍອີ່ຫຍັງ ມີບັນຫາຫຍັງກິນເກືອຊັ້ນບໍ. ນີ້ບ່ອນ ມາອ່ານຢູ່ບ່ອນອັນໂຮງງານເພິ່ນເລີຍເນາະພີ່ນ້ອງເນາະ. ນີ້ໂຮງງານເພິ່ນເນາະ ໂຮງງານເພິ່ນ ໂຮງງານຜະລິດເກືອແກ້ງກອກພີ່ນ້ອງ ເມືອງຈຳພອນເນາະ ເມືອງຈຳພອນ ແຂວງສະຫວັນນະເຂດ. ຢູ່ບ້ານບ່າວກ້ອງເອງພີ່ນ້ອງ ຢູ່ແຂວງດຽວກັບບ່າວກ້ອງເລີຍເນາະ ຢູ່ສະຫວັນນະເຂດເນາະ. ນີ້ເປັນຂອງລາວ 100% ເດີພີ່ນ້ອງເດີ. ຂອງລາວເຮົາກະສົ່ງເສີມຄືກັນ ສະໜັບສະໜູນຄືກັນເນາະພີ່ນ້ອງເນາະ. ບາງຄົນວ່າ ໂອ້ຍ ຖ່າຍແຕ່ຂອງໄທ ບ່າວກ້ອງນີ້ ເຈົ້າເປັນຄົນລາວແທ້ໆ ເຈົ້າກໍຖ່າຍຂອງລາວເຮົານຳແດ່. ຖ້າວ່າຂອງລາວເຮົາ ບ່າວກ້ອງກໍຊິນຳສະເໜີແບບນີ້ແຫຼະພີ່ນ້ອງເອີຍ. ນີ້ເບິ່ງເນາະ ບ່າວກ້ອງບໍ່ລຳອຽງເນາະ ແລ້ວກໍຊິນຳສະເໜີຄວາມເປັນຈິງເນາະ ໃນບ້ານໃນເມືອງຂອງເຮົານີ້. ແຕ່ວ່າເຮົາຊົມໃຊ້ໄດ້ນີ້ ຄືເກືອນີ້ ເຮົາກໍສະໜັບສະໜູນຊື້ມາໃຊ້ ມານຳໃຊ້ມາຈ່າຍເນາະພີ່ນ້ອງເນາະ. ນີ້ແຫຼະ ນີ້ເຮົາກໍມາສົ່ງເສີມກັນນະ ກໍຊື້ມາໃຊ້ຄືກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຂອງຢູ່ຂອງກິນເນາະ ເຮົາກໍຊື້ຂອງລາວຂອງໄທ. ຖ້າວ່າມີຂອງລາວກໍຊື້ຂອງລາວ ຖ້າມີຂອງໄທກໍຊື້ຂອງໄທ ກໍຄືໄທລາວເຮົາກໍເປັນພີ່ນ້ອງກັນເນາະ ແມ່ນບໍ່ເລີຍ? ເຮົາກໍສະໜັບສະໜູນກັນເນາະ ຄືພໍ່ແມ່ພີ່ນ້ອງຝັ່ງໄທ ເວລາເຈັບເວລາເປັນ ເຮົາກໍຍັງໄປຮັກສາບ້ານເພິ່ນເນາະ. ເວລານັ້ນເວລານີ້ ພໍ່ແມ່ພີ່ນ້ອງຝັ່ງໄທມາຫຼິ້ນມາຢາມບ້ານເຮົາ ເຮົາກໍຕ້ອນຮັບເພິ່ນດີໆເນາະພີ່ນ້ອງເນາະ. ສົ່ງຊຸກຍູ້ກັນ ພໍ່ແມ່ພີ່ນ້ອງຝັ່ງໄທເພິ່ນສະໜັບສະໜູນບ່າວກ້ອງມາຕະຫຼອດເນາະ ແລ້ວກະຝັ່ງລາວເຮົາກໍສະໜັບສະໜູນບ່າວກ້ອງມາຕະຫຼອດ. ບ່າວກ້ອງໃຫ້ຄວາມຍຸຕິທຳ ແລ້ວກໍນຳສະເໜີໃນຄວາມເປັນຈິງເນາະ ເດີພີ່ນ້ອງເດີ. ບ່າວກ້ອງຊິບໍ່ບິດເບືອນເນາະ ເພື່ອບໍ່ຢາກໃຫ້ມັນ ອັນ ເວລາມັນເປັນນັ້ນເປັນນີ້ມາ ເຮົາກໍໄດ້ອ້າງໃນຕາມຄວາມເປັນຈິງເນາະ. ຖ້າວ່າບໍ່ແມ່ນຄວາມເປັນຈິງແລ້ວ ມັນຊິຂັດແຍ່ງກັນເນາະພີ່ນ້ອງເນາະ ມັນກໍຜິດໄປແລ້ວເນາະພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ບ່າວກ້ອງກໍນີ້ແຫຼະເນາະ ນຳສະເໜີໃນຄວາມເປັນຈິງ ແລ້ວກໍການຄ້າການຂາຍບ້ານເມືອງເຮົາ. ຄືບ້ານເມຍບ່າວກ້ອງນີ້ຈະໃຊ້ເປັນເງິນກີບເນາະ ແມ່ນບໍ່? ແມ່ນ. ບ້ານລາວໃຊ້ເງິນກີບຢ່າງດຽວເລີຍ. ລົງມາບ້ານເປັນຈັ່ງໃດບັດນີ້? ລົງມາບ້ານ ໃຊ້ເງິນບາດ ໃຊ້ເງິນບາດເນາະ. ກໍຄືອີ່ຫຼີພີ່ນ້ອງ ບໍ່ໄດ້ຕົບ ບໍ່ໄດ້ແຕ່ງອີ່ຫຍັງ ບໍ່ໄດ້ມາເຮັດໃຫ້ພີ່ນ້ອງເຂົ້າໃຈຜິດຫຼືຈັ່ງໃດເນາະ. ຄືວ່າເຂດໝູ່ບ້ານບ່າວກ້ອງນີ້ ເພິ່ນໃຊ້ເປັນເງິນບາດຈິງໆເນາະ ແລະເງິນກີບເພິ່ນກໍໃຊ້ ບໍ່ແມ່ນວ່າຈະໃຊ້ເງິນບາດຢ່າງດຽວ ເງິນກີບເພິ່ນກໍໃຊ້ເນາະ. ໃຫ້ເຂົ້າໃຈກັນນຳກັນຈັ່ງຊີ້ເນາະພີ່ນ້ອງເນາະ. ໄປເງິນບາດກໍໃຊ້ໄດ້ ເງິນກີບກໍໃຊ້ໄດ້ ຂໍແຕ່ມີພີ່ນ້ອງເອີຍ. ເງິນກີບນີ້ຍົກໃສ່ຫົວ ເງິນບາດຍົກໃສ່ຫົວ ບຸນຄຸນເງິນນະພີ່ນ້ອງເອີຍ ມັນໃຊ້ໄດ້ເບິດ. ເຖິງວ່າຄ່າຊິໜ້ອຍ ຄ່າຊິຫຼາຍ ເຣດຊິລົງ ຊິຕ່ຳຊິສູງສ່ຳໃດ ກໍໃຊ້ໄດ້ເບິດພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ບ້ານເຮົາເມືອງເຮົາເນາະພີ່ນ້ອງເນາະ. ບ່າວກ້ອງກໍຊິນຳສະເໜີໃນສິ່ງທີ່ພີ່ນ້ອງຢາກຮູ້ຢາກເຫັນເນາະ ຫຼາຍໆມຸມໃນບ້ານໃນເມືອງເຮົາ ເພາະວ່າເຮົາກໍຢາກໃຫ້ໂລກເພິ່ນຮູ້ໃນການເປັນຢູ່ຂອງເຮົາເນາະ. ບາງຄົນຢາກມາຫຼິ້ນມາທ່ຽວ ຫຼືວ່າພໍ່ແມ່ພີ່ນ້ອງຝັ່ງໄທເພິ່ນຢາກມາຫຼິ້ນມາທ່ຽວບ່າວກ້ອງ ຄືວ່າ ຄືພໍ່ແມ່ພີ່ນ້ອງເພິ່ນຄອມເມັນເຂົ້າມາ ບ່າວກ້ອງກໍບໍ່ອັນຕອບເພິ່ນເບິດດອກເນາະ ແຕ່ວ່າບ່າວກ້ອງອ່ານເບິດສູ່ຄອມເມັນເນາະພີ່ນ້ອງເນາະ. ບ່າວກ້ອງ ໂອ້ຍ ຢາກໄປຫຼິ້ນໄປທ່ຽວບ້ານເຈົ້າເດ້ເນາະ ເພາະວ່າເງິນບາດກໍໃຊ້ໄດ້ເນາະ. ຄືຊິຄືຝັ່ງໄທນີ້ເນາະ ຄືເຂດອີສານນີ້ເນາະ. ແມ່ນພີ່ນ້ອງ ຄືເຂດອີສານນີ້ແຫຼະ ແຕ່ວ່າອາດຊິເຂດອີສານປະມານ 30-40 ປີກ່ອນເນາະ ຊິຄ້າຍໆຄືອີສານເນາະພີ່ນ້ອງເນາະ. ເພາະວ່າອີສານດຽວນີ້ກໍຄືຫຼາຍໆອຳເພີ ຫຼືວ່າຢູ່ໃນນອກເມືອງກໍ ໂອ້ຍ ເພິ່ນເຮັດຖະໜົນຄອນກຣີດ ຖະໜົນລາດຢາງໄດ໋ພີ່ນ້ອງ. ເພິ່ນຈະເລີນ ຄວາມຈະເລີນເຂົ້າເຖິງເບິດແຫຼະພີ່ນ້ອງເອີຍ. ແຕ່ວ່າຄວາມຈະເລີນຖະໜົນຫົນທາງເຂົາກໍບໍ່ແມ່ນວ່າມັນຊິຈະເລີນເບິດສູ່ບ່ອນເນາະ. ບ່ອນຈະເລີນກໍຄືເປັນເມືອງເສດຖະກິດ ບ່ອນເຂົາເຈົ້າຄ້າເຈົ້າຂາຍ ນັ້ນຄືເມືອງຈະເລີນທີ່ແທ້ຈິງເນາະພີ່ນ້ອງເນາະ. ຄືໃນກຸງເທບ ກຸງໄທນີ້ແມ່ນແທ້ເນາະພີ່ນ້ອງເນາະ ເມືອງເຂົາເຈົ້າຂາຍ ເມືອງເປັນເມືອງເສດຖະກິດ ອັນນີ້ຄືເມືອງທີ່ເຂົາເຈົ້າຈະເລີນ ແລ້ວກໍເມືອງມັນມີຄົບເບິດສູ່ຢ່າງສູ່ແນວນະພີ່ນ້ອງເອີຍ. ເອົາປະມານນີ້ເນາະພີ່ນ້ອງເນາະ ຂອບຄຸນຫຼາຍໆທີ່ພີ່ນ້ອງໃຫ້ການຕິດຕາມຮັບຊົມ ແລະ ໃຫ້ຄວາມສົນໃຈບ່າວກ້ອງເນາະ ທີ່ນຳສະເໜີໃນສິ່ງທີ່ເປັນຢູ່ຂອງຄົນລາວເຮົາ ແລ້ວກະພໍ່ແມ່ພີ່ນ້ອງຄົນໄທທີ່ເພິ່ນໃຫ້ການສະໜັບສະໜູນບ່າວກ້ອງ ກໍຕ້ອງຂອບຄຸນຫຼາຍໆ ແລ້ວກະພໍ່ແມ່ພີ່ນ້ອງຄົນລາວເຮົາທີ່ສະໜັບສະໜູນບ່າວກ້ອງ ໃຫ້ກຳລັງໃຈບ່າວກ້ອງ ແລະ ຕິດຕາມຮັບຊົມບ່າວກ້ອງມາຈົນຮອດປັດຈຸບັນນີ້ເນາະພີ່ນ້ອງເນາະ ມີຜູ້ຕິດຕາມຢູ່ປະມານເກືອບ 20,000 ເນາະ ປະມານ 20,000 ກວ່າເນາະພີ່ນ້ອງເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີ.